ສະບາຍດີ ທັກທາຍສະບາຍດີທຸກຄົນ ສະບາຍດີຕອນແລງນະທຸກຄົນ. ຄລິບວິດີໂອນີ້ເຮົາຊິພາທຸກຄົນມາຮັບຊົມບັນຍາກາດເນາະ ບັນຍາກາດຍາມແລງເນາະ ລະຫວ່າງການສັນຈອນຢູ່ຈາກສາມແຍກໜອງບຶກເນາະ ໄປຫາສະໜາມບິນວັດໄຕເນາະທຸກຄົນເນາະ. ມາເບິ່ງກັນວ່າບັນຍາກາດຈະເປັນແບບໃດນະທຸກຄົນ. ບັນຍາກາດຍາມແລງເນາະ ບັນຍາກາດການຂັບຂີ່ເນາະ ຢູ່ນະຄອນຫຼວງວຽງຈັນກັນເນາະ. ປັດຈຸບັນນີ້ກະລົດຫຼາຍຂຶ້ນ ເພີ່ມຂຶ້ນຫຼາຍແຮງເນາະ. ມາເບິ່ງວ່າໃກ້ຈະທ້າຍອາທິດແລ້ວເນາະ ໃກ້ຈະຮອດທ້າຍອາທິດແລ້ວວ່າບັນຍາກາດຈະເປັນແນວໃດໃນການຂັບຂີ່ເນາະ. ຕອນນີ້ກະປະມານ 6 ໂມງປາຍ 6 ໂມງເນາະທຸກຄົນເນາະ. ອັນນີ້ບ້ານດົງນາໂຊກ ດົງນາໂຊກເໜືອ ດົງນາໂຊກໃຕ້ ດ້ານນີ້ເນາະ. ບັນຍາກາດຕອນຄ່ຳນະທຸກຄົນເນາະ. ເສັ້ນທາງບ້ານດົງນາໂຊກນີ້ນີ້ ບໍ່ມີໄຟແຍງທາງເນາະທຸກຄົນເນາະ ມືດເນາະ ມືດ. ຄືເຫັນເສົາໄຟແບບນີ້ນີ້ ບໍ່ແມ່ນວ່າເພິ່ນໄຕ້ ບໍ່ໄດ້ໄຕ້ເນາະ ມືດ. ສ່ວນຫຼາຍເສັ້ນນີ້ກໍຈະເປັນໄຟແຍງທາງຈາກບ້ານເຮືອນຂອງປະຊາຊົນເນາະ ທີ່ຢູ່ຂ້າງທາງ ຂ້າງຮ້ານ. ຕອນທີ່ທຸກຄົນໄດ້ເຫັນກັນເລີຍນີ້ເນາະ ວ່າການສັນຈອນ ແລ້ວກະບັນຍາກາດເນາະ ຕາມຖະໜົນຫົນທາງບ້ານດົງນາໂຊກ. ເສັ້ນທາງນີ້ກະຄົນສັນຈອນຫຼາຍເນຍ ທ່ຽວບໍ່ຂາດສາຍເລີຍທຸກຄົນເນາະ. ທີ່ຈິງແຖວນີ້ກໍເອີ້ນວ່າໃນເມືອງແຫຼະເນາະທຸກຄົນເນາະ ບ້ານດົງນາໂຊກນີ້ນະ. ແຕ່ວ່າໄຟແຍງທາງເນາະ ບໍ່ມີ ມືດ. ທີ່ຈິງເປັນນຳແສງຂອງກ້ອງແດ່ເນາະທຸກຄົນເນາະ. ປົກກະຕິຄັນເຫັນຕາເປົ່ານີ້ກໍຢາກມືດແຫຼະ. ຖະໜົນຫົນທາງແຖວນີ້ກໍເປ່ເພເນາະທຸກຄົນເນາະ. ບໍ່ມີໜ່ວຍງານໃດເນາະ ນ້ຳຂັງ ບໍ່ມີໜ່ວຍງານໃດມາບູລະນະເນາະ ຮັກສາ. ນີ້ສີ່ແຍກດົງນາໂຊກເນາະ ລ້ຽວຂວາຈະໄປຄືລົດສາຍເໜືອເນາະ. ການສັນຈອນ ເສັ້ນນີ້ແຫຼະຈະເປັນເສັ້ນລົດຕິດທີ່ສຸດເລີຍທຸກຄົນ. ຢູ່ໃນບໍລິເວນນີ້ກໍຈະເປັນເສັ້ນນີ້ແຫຼະທີ່ໂຫດທີ່ສຸດເນາະ ລົດຕິດແບບໜາແໜ້ນທີ່ສຸດເນາະ. ເລນນີ້ນີ້ໜ້າຈະຄວນຂະຫຍາຍໃຫ້ມັນເປັນສີ່ເລນເນາະທຸກຄົນເນາະ ຂ້າງລະສອງເລນ. ການສັນຈອນເນາະ ຄົນຊິລ້ຽວກໍລ້ຽວບໍ່ໄດ້ ໄປຊື່ກໍໄປບໍ່ໄດ້. ນີ້ເນາະ ບັນຍາກາດ ການລົດຕິດ. ເສັ້ນນີ້ຈະຕັດອອກໄປຖະໜົນອາຊຽນນະທຸກຄົນເນາະ ຫຼືວ່າຖະໜົນ J2. ເບື້ອງຂວາມືເນາະ ມີການກໍ່ສ້າງຢູ່ທາງຊັງກ້ຽງເນາະ ການກໍ່ສ້າງໃຫຍ່. ມືດ. ໄຟແດງກໍບໍ່ມີເນາະ ໄຟແດງໄຟຂຽວ. ຕຶກລາອາຄານເນາະທຸກຄົນເນາະ. ແຖວຊັງກ້ຽງນີ້ ປາໂທ້ ອະນາຄົດເນາະທຸກຄົນເນາະ. ຄືຊິແບບຈຸດເສດຖະກິດ ແຂວງເນາະ ແຂວງກ່ອນໝູ່ເລີຍ ຢູ່ນະຄອນຫຼວງວຽງຈັນ. ນີ້ຕຶກຫຼາອາຄານເນາະ ເກີດໃໝ່ຫຼາຍແຫ່ງເດ້ ຢູ່ໃນແຮ່ງຫຼາຍເນາະ. ຢູ່ຊາງຈຽງກໍຈະມີຕຶກສູງໆຫຼາຍແຫ່ງລະ ເກືອບຈະທົ່ວລະເນາະ. ກຽມເນາະ ຄົນຈີນເຕັມ. ທາງເຂົ້າຊາງຈຽງເນາະ. ໂຮງແຮມ ຫ້າງຮ້ານອາຫານແຖວນີ້ ມີເຈົ້າຂອງຄົນຈີນເດ້ທຸກຄົນ ຄົນລາວນີ້ໜ້ອຍ ໜ້າຈະ5% ຫຼື 10% ນີ້ແຫຼະ. ໂອ້ ຈິງຕົງ ຮ້ານມິນິມາດຈິງຕົງ ຮ້ານມິນິມາດຍາມນີ້ກໍຫຼາຍເນາະ ຫຼາຍແຫ່ງຫຼາຍທີ່ເລີຍທີ່ຄົນຈີນມາເປີດເນາະ ເປັນຮ້ານມິນິມາດ. ແຖວນີ້ກໍຈະເປັນຄົນລາວເນາະ ຄົນລາວຈະຫຼາຍໜ້ອຍໜຶ່ງແຖວນີ້ເນາະ. ໂຮງແຮມຄົນຈີນ ຊ່ວງຫຼົງ. ທີ່ຈິງໄຟເຍືອງທາງຄວນມີຢູ່ສອງຟາກເນາະ ມັນໜ້າຈະຮຸ່ງທີ່ນີ້ ຕອນນີ້ຟາກເນາະ. ອັນນີ້ໄຟເຍືອງທາງຟາກດຽວ. ຄົນຍ່າງຕາມຂ້າງທາງນີ້ບໍ່ຄ່ອຍມີເລີຍ ເພາະວ່າມັນມືດເນາະ ເຂດນີ້. ຮ້ານຂາຍລົດເຕ້ສອງເນາະ ທຸກຄົນເນາະ ຂາຍລົດເຕ້ມືຊ້າຍມືນີ້ເນາະ. ອັນນີ້ເປັນລຳກ້ອງນະ ຍັງແຈ້ງຢູ່ໜ້ອຍໜຶ່ງ ແຕ່ເປັນຕາເປົ່າເຮົາລະແມ່ນຈະມືດ. ຕອນນີ້ເຮົາກໍຈະມາຊອດເສັ້ນທາງເລກທີ 13 ເນາະ ເສັ້ນທາງຫຼັກຂອງ ສປປ ລາວ. ມື້ວານ ມື້ກ່ອນຫັ້ນ ເຮົາກະມາຖ່າຍທາງມາໃຫ້ທຸກຄົນໄດ້ເບິ່ງເນາະ. ດຽວເຮົາຖ່າຍທາງໄປເນາະ. ຟາກເບື້ອງຂວາມືນີ້ກະເຂດສະໜາມບິນເນາະ ຂອງທາງໄປ. ໄຄແຕ່ມື້ນີ້ລົດບໍ່ຕິດຫຼາຍເນາະທຸກຄົນ. ລົດນ້ອຍ ກໍຖືວ່າໄປມາໄດ້ງ່າຍໜ້ອຍໜຶ່ງ. ໂອ້ ປົກກະຕິນີ້ລົດນີ້ ປາດ ຄືເປັນນຳມາອອກມາຢາກມືດ ຢາກມືດເລີຍລະ. ຄັນລົດໃຫຍ່ນີ້ນະ ໂອ້ ຊິຂີ່ມາຈັ່ງຊີ້ນີ້ກໍຕ້ອງແມ່ນ 30-40 ນາທີ ຄັນບໍ່ກາຍເນາະ. ຮູ້ສຶກວ່າເສັ້ນທາງຫຼັກນີ້ ໄຟເຍືອງທາງບໍ່ຄ່ອຍພຽງພໍປານໃດ. ມືດໜ້ອຍໜຶ່ງ. ໃນຂວາມືກໍຈະເປັນທາງເຂົ້າໄປສະໜາມບິນວັດໄຕເນາະ. ຊ້າຍມືກໍຈະເປັນໂຮງແຮມ ເປັນທັງໂຮງແຮມ ເປັນທັງບ່ອນ ຝາກເງິນບໍເນາະ. ແຕ່ກີ້ເປັນທະນາຄານ ດຽວນີ້ມາເປັນໂຮງແຮມ. ຂຽວແລ້ວ. ອັນນີ້ເນາະ ຈະເປັນບັນຍາກາດທາງເສັ້ນທາງຫຼັກ ເສັ້ນທາງເລກທີ 3 ຂອງນະຄອນຫຼວງວຽງຈັນເນາະ ເດີນທາງເຂົ້າເຂດບ້ານສີໄຄກັນລະເນາະ. ໃນປີ 2026 ກະບັນຍາກາດຈະປະມານນີ້ແຫຼະເນາະທຸກຄົນເນາະ. ບາງບ່ອນມືດຕຶບເລີຍເນາະ ບາງບ່ອນກະໄດ້. ກໍເຮົາກໍຈະຮອດແຍກແລ້ວເນາະ ແຍກເກົ້າລ້ຽວເນາະທຸກຄົນເນາະ. ລ້ຽວຊ້າຍໄປເກົ້າລ້ຽວ ລ້ຽວຂວາໄປສີໄຄເນາະ ສີເກີດເນາະ. ສຳລັບຄລິບວິດີໂອນີ້ ເຮົາຈະຂໍຈົບຄລິບກັນໄວ້ພຽງແຕ່ສ່ຳນີ້ເນາະທຸກຄົນເນາະ. ຢ່າລືມກົດໄລ ກົດ Subscribe ເພື່ອເປັນກຳລັງໃຈ ແລ້ວກະຕິດຕາມຄລິບວິດີໂອຕໍ່ໄປເນາະ. ແລ້ວເຈີກັນໃໝ່ໃນຄລິບໜ້າເນາະທຸກຄົນເນາະ. ກະຈະຖ່າຍປະມານນີ້ເນາະ ໃຫ້ທຸກຄົນໄດ້ເບິ່ງເນາະ. ກະເປັນບັນຍາກາດຕາມເສັ້ນທາງເນາະ ຈາກດົງນາໂຊກມາຫາ ຈາກສາມແຍກໜອງບຶກເນາະ ທາງມາຫາບ້ານສີໄຄເນາະທຸກຄົນເນາະ. ກະຈະປະມານນີ້ເນາະ. ໂອເຄ ແລ້ວເຈີກັນໃໝ່ຄລິບໜ້າເນາະທຸກຄົນ. ບາຍບາຍ. ທາງນັ້ນເນາະ ທາງທີ່ເຮົາຂີ່ລົດມາເນາະ. ນີ້ເຮົາຂີ່ກັບຂຶ້ນໄປລະ ລົດບັກຫຼາຍໆ.